ຫົວຂໍ້ທີ່ຂ້າພະເຈົ້າຈະແບ່ງປັນໃນມື້ນີ້ກໍຄື ໄດ້ຮັບພະພອນຍ້ອນພະຄຸນຂອງພະເຈົ້າ. ໄດ້ຮັບພະພອນຍ້ອນພະຄຸນຂອງພະເຈົ້າ. ດັ່ງນັ້ນ ໂອກາດນີ້ໃຫ້ພີ່ນ້ອງມີໂອກາດໄດ້ເບິ່ງພະຄຳຂອງພະເຈົ້ານຳກັນ ຢູ່ໃນເອເພໂຊ ເອເພໂຊບົດທີ 1 ຂໍ້ທີ 3 ເຖິງຂໍ້ທີ 8. ຂໍເຊີນພີ່ນ້ອງໄດ້ເປີດນຳກັນ ຢູ່ໃນພະຄຳຂອງພະເຈົ້າ ເອເພໂຊບົດທີ 1 ຂໍ້ທີ 3 ເຖິງຂໍ້ທີ 8 ໄດ້ກ່າວດັ່ງນີ້: ສາທຸການແດ່ພະເຈົ້າ ຄືພະບິດາເຈົ້າຂອງອົງພະເຢຊູຄຣິດເຈົ້າຂອງເຮົາທັງຫຼາຍ, ຜູ້ໄດ້ຊົງໂຜດປະທານພະພອນທຸກປະການຝ່າຍວິນຍານ ໃຫ້ເຮົາທັງຫຼາຍໃນສະຫວັນສະຖານໂດຍພະຄຣິດ. ໃນພະຄຣິດນັ້ນ ພະອົງໄດ້ຊົງເລືອກພວກເຮົາໄວ້ຕັ້ງແຕ່ກ່ອນວາງຮາກສ້າງໂລກ, ເພື່ອເຮົາທັງຫຼາຍຈະບໍລິບູນໂດຍບໍ່ມີຂໍ້ຕິຕຽນໄດ້ຕໍ່ພະພັກພະອົງ. ພະອົງໄດ້ຊົງຄາດໝາຍພວກເຮົາໄວ້ກ່ອນດ້ວຍຄວາມຮັກ ໃຫ້ເປັນບຸດຂອງພະອົງ ໂດຍພະເຢຊູຄຣິດເຈົ້າ ຕາມທີ່ຊອບພະໄທຂອງພະອົງ, ເພື່ອຈະໄດ້ໃຫ້ເປັນທີ່ສັນເສີນພະຄຸນອັນຮຸ່ງເຮືອງຂອງພະອົງ, ຊຶ່ງຊົງໂຜດປະທານໃຫ້ແກ່ເຮົາໃນພະຄຣິດເຈົ້າເຢຊູ, ຜູ້ຊົງເປັນທີ່ຮັກຂອງພະເຈົ້າ. ໃນພະອົງນັ້ນ ພວກເຮົາໄດ້ຮັບການໄຖ່ໃຫ້ພົ້ນໂດຍພະໂລຫິດຂອງພະອົງ, ຄືໃຫ້ເຮົາໄດ້ຮັບການອະໄພຈາກການຫຼົງຜິດຂອງເຮົາ ໂດຍພະກະລຸນາອັນອຸດົມຂອງພະອົງ, ຊຶ່ງໄດ້ປະທານໃຫ້ແກ່ພວກເຮົາຢ່າງເຫຼືອລົ້ນ. ເປັນພະຄຸນຊຶ່ງພວກເຮົາໄດ້ຮັບຢ່າງເຫຼືອລົ້ນ ຫາທີ່ປຽບບໍ່ໄດ້. ອາເມນ. ພີ່ນ້ອງທີ່ຮັກ, ໃຫ້ເຮົາມີໂອກາດໄດ້ອະທິຖານນຳກັນກ່ອນເຮົາຈະຟັງຖ້ອຍຄຳຂອງພະເຈົ້າ. ພະບິດາເຈົ້າ, ພວກລູກຂໍຖວາຍກຽດແກ່ພະອົງ, ພະເຢຊູຄຣິດເຈົ້າ, ພວກລູກສຳນຶກໃນພະຄຸນຂອງພະອົງ. ມື້ນີ້ຂໍພະວິນຍານບໍລິສຸດເຈົ້າຊົງນຳພວກຂ້ານ້ອຍທັງຫຼາຍ ທີ່ຈະເຂົ້າໃຈຖ້ອຍຄຳຂອງພະອົງ ແລະ ຈື່ຈຳ ນຳໃຊ້ໃນການດຳເນີນຊີວິດ ແລະ ການຮັບໃຊ້ພະອົງ. ອະທິຖານຂໍການຊົງນຳພາຈາກພະວິນຍານບໍລິສຸດເຈົ້າ ໃນພະນາມພະເຢຊູຄຣິດເຈົ້າ. ອາເມນ. ພີ່ນ້ອງທີ່ຮັກ, ຈາກຄຳພີທີ່ເຮົາໄດ້ອ່ານຜ່ານໄປນັ້ນ, ເຮົາໄດ້ເຫັນວ່າເຮົາທັງຫຼາຍນັ້ນໄດ້ຮັບພະພອນຍ້ອນພະຄຸນຂອງພະເຈົ້າ. ແຕ່ຈິງນີ້ພະເຈົ້າໄດ້ຄາດໝາຍພວກເຮົາໄວ້ຕັ້ງແຕ່ກ່ອນວາງຮາກສ້າງໂລກ. ພະຄຳພີໄດ້ກ່າວດັ່ງນັ້ນ. ສະແດງວ່າພະຄຸນຂອງພະເຈົ້ານີ້ບໍ່ແມ່ນເລີ່ມຕົ້ນຫຼັງຈາກທີ່ຫຍັງພີ່ນ້ອງ? ເຮົາໄດ້ເຊື່ອພະເຢຊູ. ແຕ່ຈິງພະອົງໄດ້ເລີ່ມຕົ້ນກ່ອນແລ້ວ, ແຕ່ເວລານັ້ນຍັງບໍ່ໄດ້ມາເຖິງ, ເວລາທີ່ເຮົາຈະກັບໃຈຕ້ອນຮັບພະອົງ. ແຕ່ກ່ອນອື່ນໝົດພີ່ນ້ອງ, ກ່ອນເຮົາຈະໄດ້ຮັບພະພອນຊ້ອນພະຄຸນ ຫຼື ຍ້ອນພະຄຸນນັ້ນ, ເຮົາທັງຫຼາຍຈະຕ້ອງໄດ້ຮັບພະພອນຝ່າຍວິນຍານກ່ອນ. ໃນພະຄຳເອເພໂຊນີ້ບອກວ່າເປັນພະພອນຝ່າຍວິນຍານ. ພະພອນຝ່າຍວິນຍານຄືຫຍັງພີ່ນ້ອງ? ຄືເຮົາໄດ້ຮັບການໄຖ່. ຂອບຄຸນພະເຈົ້າພີ່ນ້ອງ. ສະນັ້ນພະພອນທຸກຢ່າງຈະເກີດຂຶ້ນໃນຊີວິດຂອງເຮົາ ຈະຕ້ອງເລີ່ມຕົ້ນຈາກຝ່າຍວິນຍານກ່ອນ. ເພາະວ່າບັນຫາທີ່ເຮົາປະເຊີນຢູ່ປັດຈຸບັນນີ້ ມັນຍ້ອນຝ່າຍຈິດວິນຍານກ່ອນພີ່ນ້ອງ, ທີ່ເຮັດໃຫ້ເຮົາຂາດຈາກພະສິລິຂອງພະເຈົ້າ, ຂາດຈາກພະຄຸນຂອງພະເຈົ້າ, ຂາດຈາກຄວາມຮັກຂອງພະເຈົ້າ. ເພາະສະນັ້ນມັນຈະຕ້ອງໄດ້ເລີ່ມຝ່າຍຈິດວິນຍານກ່ອນ. ເລີ່ມແນວໃດພີ່ນ້ອງ? ຈິດວິນຍານຂອງເຮົານັ້ນຈະຕ້ອງໄດ້ຮັບການແກ້ໄຂ, ຈະຕ້ອງຮັບເອົາແຜນການໄຖ່ບາບຂອງພະອົງ, ໄດ້ຮັບການຈ່າຍລາຄາໂດຍການຕາຍ ແລະ ໂດຍພະໂລຫິດຂອງພະອົງ. ເມື່ອເຮົາໄດ້ຮັບການໄຖ່ແລ້ວ, ເມື່ອວິນຍານເຮົາໄດ້ກັບເກີດເປັນລູກຂອງພະເຈົ້າພີ່ນ້ອງ, ຈິດວິນຍານຂອງເຮົານັ້ນຈະຕ້ອງເຂັ້ມແຂງຂຶ້ນ. ຈິດວິນຍານຂອງເຮົາຈະຕ້ອງເຂັ້ມແຂງ. ເພາະສະນັ້ນຈະເຂັ້ມແຂງໄດ້ກໍຕໍ່ເມື່ອເຮົາໄດ້ສຶກສາພະຄຳຂອງພະເຈົ້າ, ເຮົາໄດ້ຮັບເອົາພະຄຳຂອງພະເຈົ້າ. ເພາະພະຄຳຂອງພະເຈົ້າໄດ້ກ່າວໄວ້ໃນມັດທາຍບົດທີ 4 ຂໍ້ທີ 4 ບອກວ່າ ມະນຸດຈະບໍ່ລ້ຽງຊີວິດດ້ວຍອາຫານແຕ່ສິ່ງດຽວ, ແຕ່ລ້ຽງດ້ວຍພະຄຳທຸກຂໍ້ທີ່ອອກມາຈາກພະໂອດຂອງພະເຈົ້າ. ຫຼາຍຄັ້ງພີ່ນ້ອງຄຣິສຕຽນເຮົາຄິດວ່າພະຄຳຂອງພະເຈົ້າເປັນສະເພາະແຕ່ດ້ານຈິດໃຈກັບຮ່າງກາຍ, ແຕ່ຈິງບໍ່ແມ່ນ, ທຸກສ່ວນໃນຮ່າງກາຍພີ່ນ້ອງ. ພະເຢຊູຄຣິດເຈົ້າເອງ, ພະອົງກໍຍັງບອກວ່າພະອົງນັ້ນຂາດຈາກພະຄຳຂອງພະເຈົ້າບໍ່ໄດ້. ແລະ ເມື່ອພະອົງຕໍ່ສູ້ກັບມານຊາຕານນີ້, ພະອົງໄດ້ໃຊ້ຖ້ອຍຄຳຂອງພະເຈົ້າ. ພະອົງບອກວ່າມີຄຳຂຽນໄວ້ໃນພະຄຳພີວ່າ. ເພາະສະນັ້ນພີ່ນ້ອງ, ໃຊ້ພະຄຳຂອງພະເຈົ້ານີ້ຈະເຮັດໃຫ້ຈິດວິນຍານຂອງເຮົານັ້ນຖືກພັດທະນາການໃຫ້ເຕີບໃຫຍ່ໃນພະຄຣິດ ແລະ ພະພອນຝ່າຍວິນຍານນີ້ຈະເປັນພື້ນຖານສຳຄັນໄປສູ່ພະພອນດ້ານອື່ນໆ. ຈິດວິນຍານຂອງເຮົານັ້ນພີ່ນ້ອງ, ພະຄຳຂອງພະເຈົ້າວ່າເຮົາໄດ້ນັ່ງຢູ່ໃນສະຫວັນສະຖານດ້ວຍກັນກັບພະອົງ. ຫຼັງຈາກເຮົາຕ້ອນຮັບອົງພະເຢຊູຄຣິດເຈົ້າ ພີ່ນ້ອງ ເຮົາໄດ້ນັ່ງຢູ່ໃນສະຫວັນສະຖານດ້ວຍກັນກັບອົງພະເຢຊູຄຣິດເຈົ້າແລ້ວເວລານີ້. ເຖິງວ່າທາງຝ່າຍກາຍະພາບຂອງເຮົາ ພີ່ນ້ອງ ເຮົາຍັງຢູ່ໃນໂລກນີ້ ຈິດໃຈຂອງເຮົາຍັງຢູ່ໃນໂລກ ແຕ່ທາງຝ່າຍຈິດວິນຍານ ເຖິງເຮົາຢູ່ໃນນີ້ ພີ່ນ້ອງ ແລະ ເຮົາກໍໄດ້ຢູ່ໃນສະຫວັນສະຖານດ້ວຍກັນກັບພະອົງ. ເພາະສະນັ້ນ ພີ່ນ້ອງທີ່ຮັກ ພະຄຳຂອງພະເຈົ້າໄດ້ກ່າວໄວ້ຢູ່ໃນເອເຟໂຊບົດທີ 1 ຢູ່ໃນຂໍ້ທີ 20 ຫາຂໍ້ທີ 23 ກໍໄດ້ກ່າວໄວ້ຢ່າງຊັດເຈນ ພີ່ນ້ອງ ກ່ຽວຂ້ອງກັບເລື່ອງວ່າເຮົາໄດ້ຮັບຫຍັງ ພີ່ນ້ອງ? ພະພອນນີ້ຍ້ອນເຮົາໄດ້ຮັບພະຄຸນຝ່າຍຈິດວິນຍານສາກ່ອນ ພີ່ນ້ອງ ຝ່າຍຈິດວິນຍານສາກ່ອນ. ແລະ ຢູ່ໃນບົດໂຍຮັນ 3 ໂຍຮັນ ຂໍ້ທີ 2 ພະຄຳຂອງພະເຈົ້າໄດ້ກ່າວວ່າ ເຮົາປາດຖະໜາຢາກໃຫ້ພວກເຈົ້ານັ້ນຈະເລີນດີໃນທຸກສິ່ງ ເໝືອນດັ່ງຈິດວິນຍານຂອງເຈົ້າຈະເລີນດີຢູ່ນັ້ນ. ພີ່ນ້ອງທີ່ຮັກ ເພາະສະນັ້ນ ຖ້າເຮົາຢາກໄດ້ຮັບພະພອນທາງດ້ານຈິດໃຈ, ທາງດ້ານຮ່າງກາຍ, ວັດຖຸເງິນທອງ, ຄວາມສຳເລັດຕ່າງໆ, ການຄ້າການຂາຍຕ່າງໆນີ້ ມັນຈຳເປັນຈະຕ້ອງໄດ້ຖືກຫຍັງ ພີ່ນ້ອງ? ຈະເລີນທາງດ້ານຈິດວິນຍານກ່ອນ. ພະຄຳຂອງພະເຈົ້າໄດ້ກ່າວຢ່າງນັ້ນ. ສະນັ້ນ ພີ່ນ້ອງ ຈິດວິນຍານຂອງເຮົາຈະຈະເລີນໄດ້ຢ່າງໃດ? ໂດຍການໃຊ້ເວລາກັບພະເຈົ້າ, ໂດຍການຕິດສະໜິດກັບພະອົງ. ຂ້ານ້ອຍເວົ້າແລ້ວເວົ້າອີກ, ໜຶ່ງ ການອະທິຖານ ພີ່ນ້ອງ. ເຖິງວ່າເຮົາຊິມີວຽກຫຼາຍປານໃດ, ເມື່ອຍປານໃດກໍຢ່າ, ຕ້ອງໄດ້ໃຊ້ເວລາອະທິຖານກັບພະເຈົ້າ. ສອງ ໄດ້ອ່ານພະຄຳຂອງພະເຈົ້າ, ຟັງພະຄຳຂອງພະເຈົ້າ, ສຶກສາພະຄຳຂອງພະເຈົ້າ. ອັນທີສາມ ພີ່ນ້ອງ ໄດ້ນະມັດສະການພະເຈົ້າ ທັງສ່ວນຕົວ ແລະ ສ່ວນລວມ ແລະ ໄດ້ຮັບໃຊ້ພະອົງ. ແລະ ຫຍັງ ພີ່ນ້ອງ? ຊິເຮັດໃຫ້ຈິດວິນຍານຂອງເຮົານີ້ຈະເລີນດີ. ຂອບຄຸນພະເຈົ້າ ພີ່ນ້ອງ. ບັດນີ້ ພີ່ນ້ອງ ເຮົາຊິມາເບິ່ງປະການທີສອງ. ປະການທີສອງ ເຮົາໄດ້ຮັບພະພອນຍ້ອນພະຄຸນ. ປະການທີສອງນີ້ ພີ່ນ້ອງ ເຮົາໄດ້ຮັບພະພອນຝ່າຍຈິດໃຈ. ຈິດໃຈຂອງເຮົານັ້ນເປັນຈິດໃຈທີ່ມີສັນຕິສຸກບໍ່? ພະເຈົ້າບອກວ່າສັນຕິສຸກທີ່ເຮົາໃຫ້ນັ້ນບໍ່ເໝືອນໂລກໃຫ້ ພີ່ນ້ອງ. ສັນຕິສຸກທີ່ພະເຢຊູຄຣິດເຈົ້າເອົາໃຫ້ເຮົານີ້ບໍ່ເໝືອນໂລກໃຫ້. ແທ້ໆ ໃນໂລກນີ້ສັນຕິສຸກທີ່ແທ້ຈິງນີ້ບໍ່ມີ ພີ່ນ້ອງ, ມີແຕ່ຄວາມສຸກ. ແຕ່ສັນຕິສຸກທີ່ມາຈາກພະເຈົ້ານັ້ນ ເປັນສັນຕິສຸກທີ່ມາຈາກພາຍໃນ ຈິດໃຈສ່ວນເລິກຂອງເຮົາ ແລະ ມີອານຸພາບ ພີ່ນ້ອງ, ມີລິດອຳນາດທີ່ເຮັດໃຫ້ມີຜົນກະທົບທາງດ້ານຮ່າງກາຍ ແລະ ທາງດ້ານຈິດວິນຍານຂອງເຮົາດ້ວຍເຊັ່ນດຽວກັນ. ພີ່ນ້ອງ, ຫຼາຍຕໍ່ຫຼາຍຄັ້ງຄົນເຮົານີ້ ຄັນຂາດສັນຕິສຸກທີ່ມາຈາກພະເຈົ້ານີ້ ມີຜົນກະທົບທາງດ້ານສຸຂະພາບຮ່າງກາຍ, ເຈັບອອດໆແອດໆ, ນອນບໍ່ຫຼັບ ພີ່ນ້ອງ. ທາງດ້ານຈິດວິນຍານຫຍັງ ທໍ້ຖອຍ, ບໍ່ຢາກນະມັດສະການພະເຈົ້າ, ບໍ່ຢາກຮັບໃຊ້ພະເຈົ້າ. ເພາະສະນັ້ນ ສັນຕິສຸກທີ່ພະເຈົ້າໃຫ້ນັ້ນບໍ່ເໝືອນໂລກໃຫ້. ພະຄຳຂອງພະເຈົ້າໄດ້ກ່າວວ່າຫຍັງ? ເປັນຄວາມຫຍັງ ພີ່ນ້ອງ? ຊື່ນຊົມຍິນດີອັນໃຫຍ່. ພະຄຳພີບອກວ່າ ບໍ່ແມ່ນຊື່ນຊົມທຳມະດາເດ້ ພີ່ນ້ອງ, ແຕ່ເປັນຄວາມຊື່ນຊົມຍິນດີອັນໃຫຍ່. ພະຄຳຂອງພະເຈົ້າ ແລະ ໃນເພງສັນລະເສີນບອກວ່າເນາະ, ຄວາມຊື່ນຊົມຍິນດີໃນພະເຈົ້ານີ້ເປັນກຳລັງຂອງຂ້າ. ເພາະສະນັ້ນ ຊີວິດຄຣິສຕຽນຂອງເຮົາ ພີ່ນ້ອງ ມີປະສົບການກັບພະເຈົ້າ. ເມື່ອເຮົາມີຄວາມຊື່ນຊົມຍິນດີ, ຊີວິດຂອງເຮົານີ້ມີພະລັງ, ມີຄວາມເຂັ້ມແຂງ ພີ່ນ້ອງ. ສະນັ້ນ ພະເຈົ້າຢາກໃຫ້ຊີວິດຄຣິສຕຽນນີ້ມີຄວາມຊື່ນຊົມຍິນດີໃນພະເຈົ້າຕະຫຼອດເວລາ, ຕະຫຼອດເວລາ ພີ່ນ້ອງ. ຢູ່ໃນຟີລິບປອຍບົດທີ 4 ຂໍ້ທີ 4 ກໍໄດ້ກ່າວໄວ້ເຊັ່ນດຽວກັນ. ຈົ່ງຊື່ນຊົມຍິນດີໃນອົງພະຜູ້ເປັນເຈົ້າທຸກເວລາ, ທຸກເວລາ ພີ່ນ້ອງ. ເມື່ອເຮົາຊື່ນຊົມຍິນດີ ພີ່ນ້ອງ, ບັນຫາເຂົ້າມາກະທົບຈິດໃຈເຮົາ, ເຮົາກໍມີໄຊຊະນະ. ຄວາມສັບສົນວຸ່ນວາຍເຂົ້າມາລົບກວນເຮົາ, ເຮົາກໍມີໄຊຊະນະ. ເພາະຫຍັງ ພີ່ນ້ອງ? ເພາະເຮົາມີຄວາມຊື່ນຊົມຍິນດີທີ່ມາຈາກພະເຈົ້າ. ແລະ ຫຍັງ ພີ່ນ້ອງ? ດ້ານຈິດໃຈຂອງເຮົານີ້ ພີ່ນ້ອງ, ໃຫ້ເຮົາມີຄວາມກ້າຫານ. ພະຄຳຂອງພະເຈົ້າໄດ້ກ່າວໄວ້. ເມື່ອເຮົາມີຄວາມຊື່ນຊົມຍິນດີ ພີ່ນ້ອງ, ຊີວິດຂອງເຮົາຈະມີຄວາມກ້າຫານ ເໝືອນກັບກະສັດດາວິດ ພີ່ນ້ອງ. ເມື່ອກະສັດດາວິດນະມັດສະການພະເຈົ້າ, ເມື່ອກະສັດດາວິດໃຫ້ກຽດພະເຈົ້າ, ມີຄວາມກ້າຫານຕໍ່ສູ້ກັບຍັກໂກລິອາດ, ມີຄວາມກ້າຫານໃນການຕໍ່ສູ້ກັບສັດຕູ. ຖ້າມີຄວາມສັບສົນວຸ່ນວາຍນີ້, ຄົນຈະມີຄວາມຢ້ານ, ມີຄວາມລັງເລ, ມີຄວາມກະວົນກະວາຍ. ພີ່ນ້ອງປຽບທຽບລະຫວ່າງກະສັດຊາອູນກັບດາວິດ. ເປັນຫຍັງກະສັດຊາອູນຈຶ່ງຕັດສິນໃຈຜິດພາດໄປຖວາຍເຄື່ອງບູຊາແທນຊາມູເອນ, ທັງໆທີ່ບໍ່ແມ່ນໜ້າທີ່ຕົວເອງ? ເພາະຫຍັງ? ເພາະມີຄວາມສັບສົນວຸ່ນວາຍ, ເພາະມີຄວາມຢ້ານໃນຊີວິດ. ເພາະສະນັ້ນ ພີ່ນ້ອງ, ພະຄຳຂອງພະເຈົ້າວ່າ ຄວາມຊື່ນຊົມຍິນດີ, ສັນຕິສຸກທີ່ມາຈາກພະເຈົ້າ, ພະພອນຝ່າຍຈິດໃຈນີ້ ເຮັດໃຫ້ຄົນນີ້ມີສະຕິປັນຍາ, ມີສະຕິປັນຍາ. ພີ່ນ້ອງເຫັນບໍ່? ກະສັດໂຊໂລໂມນຕັດສິນບັນຫາ ພີ່ນ້ອງ, ຊຶ່ງບັນຫາທີ່ຄົນນີ້ບໍ່ມີຜູ້ໃດສາມາດທີ່ຈະຄິດໄດ້. ຫຼາຍເລື່ອງເພິ່ນແກ້ໄຂບັນຫາ ແລະ ໂດຍສະເພາະຖ້າພີ່ນ້ອງອ່ານໃນພະຄຳຂອງພະເຈົ້າ, ເຮົາຊິເຫັນວ່າມີຄົນໄປເກີດລູກແລ້ວໄປນອນບ່ອນດຽວກັນ ພີ່ນ້ອງ. ຄົນໜຶ່ງລະນອນທັບລູກຕົວເອງຕາຍ ແລ້ວໄປເອົາລູກຄົນໜຶ່ງ. ໄປຍາດເອົາລູກຄົນໜຶ່ງມາເປັນລູກຂອງຕົນເອງ. ໃນທີ່ສຸດ ຕັດສິນຄວາມຍາກ ລົງໂຕກັນບໍ່ໄດ້ ມາຫາກະສັດໂຊໂລໂມນ. ຄົນທີ່ບໍ່ເປັນແມ່ ກະສັດໂຊໂລໂມນວ່າໃຫ້ຕັດເຄິ່ງ ເພິ່ນຍິນດີ. ແຕ່ວ່າຜູ້ເປັນແມ່ແທ້ໆ ບໍ່ຍອມເຮັດຢ່າງນັ້ນ. ກະສັດໂຊໂລໂມນຮູ້ເລີຍວ່າຜູ້ໃດເປັນແມ່ແທ້ ແລະ ຜູ້ໃດເປັນຜູ້ຫຼອກລວງ. ເພາະສະນັ້ນພີ່ນ້ອງ, ຄົນທີ່ມີສັນຕິສຸກໃນພະເຈົ້າ, ມີຄວາມຊື່ນຊົມໃນພະເຈົ້ານີ້ ຕໍ່ຍອດໄປສູ່ມີສະຕິປັນຍາໃນການປົກຄອງ, ໃນການດຳລົງຊີວິດ, ໃນການຄ້າຂາຍ. ສະນັ້ນຢູ່ໃນພະຄຳຂອງພະເຈົ້າ 1 ໂກລິນໂທ ບົດທີ 15 ຂໍ້ທີ 10 ແລະ 2 ໂກລິນໂທ ບົດທີ 4 ຂໍ້ທີ 16 ກໍໄດ້ກ່າວກ່ຽວຂ້ອງກັບເລື່ອງສະຕິປັນຍາທີ່ມາຈາກພະເຈົ້າ. ເພາະສະນັ້ນພີ່ນ້ອງທີ່ຮັກທັງຫຼາຍ, ຂໍພະເຈົ້າເມດຕາເຮົາທັງຫຼາຍ ທີ່ເຮົາຈະໄດ້ຮັບພະພອນຍ້ອນພະຄຸນຂອງພະອົງເກີດຂຶ້ນທາງດ້ານຈິດໃຈດ້ວຍ. ເຮົາຊິມາເບິ່ງປະການສຸດທ້າຍພີ່ນ້ອງ. ເຮົາໄດ້ຮັບພະພອນຍ້ອນພະຄຸນປະການທີສາມ. ໃຫ້ເຮົາທັງຫຼາຍນີ້ໄດ້ຮັບພະພອນທາງດ້ານຝ່າຍຮ່າງກາຍ. ຝ່າຍຮ່າງກາຍຂອງເຮົາຄືຫຍັງ? ເຮົາມີຄວາມອຸດົມສົມບູນ. ອຸດົມສົມບູນໝາຍຄວາມວ່າມີເຂົ້າປາອາຫານ, ມີທີ່ພັກພາອາໄສ, ມີຍານພາຫະນະ ພີ່ນ້ອງ, ມີຄອບຄົວທີ່ອົບອຸ່ນ. ຖ້າພີ່ນ້ອງເຮັດໄຮ່ເຮັດສວນກໍໄດ້ຮັບຜົນລະປູກທີ່ດີ, ລ້ຽງສັດ ຫຼື ຄ້າຂາຍ, ຮຽນໜັງສື, ທຸກຢ່າງນັ້ນພະເຈົ້າອວຍພອນ. ອວຍພອນໝາຍຄວາມວ່າໃຫ້ປະສົບຄວາມສຳເລັດໂດຍຜ່ານພະຄຸນຂອງພະອົງ. ແມ້ກະທັ່ງວ່າບາງຄັ້ງພີ່ນ້ອງເຮົາອາດຈະບໍ່ໄດ້ຄິດເຖິງ, ຄິດບໍ່ອອກ, ບົກຜ່ອງ, ແຕ່ພະເຈົ້າຍັງໃຫ້ພະຄຸນຂອງພະເຈົ້າເພີ່ມຂຶ້ນໃນຊີວິດຂອງເຮົາ. ເຮົາໄດ້ຮັບພະພອນຍ້ອນພະຄຸນຂອງພະເຈົ້ານີ້, ເຮົາປະສົບຄວາມສຳເລັດໃນໜ້າທີ່ການງານ. ມີຄວາມສຳເລັດໃນໜ້າທີ່ການງານພີ່ນ້ອງ, ຊຶ່ງມີຄວາມປາດຖະໜາຄົນເຮົາ ຖ້າຮັບໃຊ້ພະເຈົ້າກໍຕ້ອງການເກີດຜົນ, ເຮັດການກໍຕ້ອງການໜ້າທີ່ທີ່ສູງຂຶ້ນ. ຖ້າຊາວໄຮ່ຊາວນາ ເຮັດຮົ້ວເຮັດສວນກໍຕ້ອງການເກັບກ່ຽວໃຫ້ຫຼາຍຂຶ້ນ, ລ້ຽງສັດກໍຕ້ອງການເກີດຜົນ. ເພາະສະນັ້ນພີ່ນ້ອງ, ອັນນີ້ເປັນພະຄຸນຂອງພະອົງເນາະ ແລະ ມີສຸຂະພາບທີ່ເຂັ້ມແຂງ, ພະຄຳຂອງພະເຈົ້າ ມີກຽດຊື່ສຽງ ແລະ ອາຍຸຍືນຍາວ. ຍ້ອນພະຄຸນຂອງພະເຈົ້າພີ່ນ້ອງ ມີກຽດຊື່ສຽງ ແລະ ອາຍຸຍືນຍາວ. ຢູ່ໃນພະຄຳຂອງພະເຈົ້າ ຢູ່ໃນ 2 ໂກລິນໂທ ບົດທີ 9 ຂໍ້ທີ 10 ແລະ ຂໍ້ທີ 11 ຂໍ້ທີ 15 ແລະ ຢູ່ໃນຄາລາເຕຍ ບົດທີ 1 ຂໍ້ທີ 3 ຂໍ້ທີ 1 ຫາຂໍ້ທີ 3 ກໍໄດ້ກ່າວໄວ້ເຊັ່ນດຽວກັນເນາະ. ເພາະສະນັ້ນພີ່ນ້ອງ, ໝາຍຄວາມວ່າເມື່ອເຮົາໄດ້ຮັບພະພອນຍ້ອນພະຄຸນຂອງພະເຈົ້ານີ້ ເຮົາຈະໄດ້ຮັບທັງສາມພາກສ່ວນ. ແຕ່ວ່າສິ່ງສຳຄັນຝ່າຍວິນຍານ, ຈິດໃຈ ແລະ ຮ່າງກາຍ. ພີ່ນ້ອງທີ່ຮັກ, ນີ້ຄືຄວາມປາດຖະໜາຂອງມະນຸດ ແລະ ພະເຈົ້ານັ້ນໄດ້ໃຫ້ສິ່ງເຫຼົ່ານີ້ເກີດຂຶ້ນຜ່ານທາງອົງພະເຢຊູຄຣິດເຈົ້າໂດຍພະຄຸນຂອງພະອົງ. ພີ່ນ້ອງທີ່ຮັກທັງຫຼາຍ, ສະນັ້ນຂໍໃຫ້ຄຣິສຕຽນທັງຫຼາຍນີ້ໄດ້ໂມທະນາຂອບຄຸນພະເຈົ້າຢູ່ສະເໝີ ແລະ ດຳເນີນຊີວິດຢູ່ໃນທາງຂອງພະອົງ ແລະ ບອກເລື່ອງລາວຂ່າວປະເສີດ ຊຶ່ງເປັນຂ່າວປະເສີດທີ່ປະກອບດ້ວຍພະຄຸນຂອງພະອົງນັ້ນ ໄປເຖິງຄົນທັງຫຼາຍໂດຍຜ່ານຊີວິດຂອງເຮົາ ແລະ ພະເຈົ້າກໍຈະພໍພະໄທ ແລະ ອວຍພອນຊີວິດຂອງເຮົາໃນການຮັບໃຊ້ພະເຈົ້າ ໃນທຸລະກິດການງານ ແລະ ທຸກຂົງເຂດຂອງຊີວິດຂອງເຮົາ. ເຮົາຊິອະທິຖານນຳກັນພີ່ນ້ອງ. ພະເຈົ້າພະບິດາຜູ້ລູກໂມທະນາຂອບຄຸນພະອົງສຳລັບຖ້ອຍຄຳຂອງພະເຈົ້າທີ່ມາເຖິງຊີວິດຂອງຂ້ານ້ອຍ ແລະ ພີ່ນ້ອງທັງຫຼາຍ. ຂໍພະອົງຊົງໂປດອວຍພອນຖ້ອຍຄຳຂອງພະອົງໃຫ້ເກີດຜົນເປັນຈິງໃນຊີວິດຂອງຂ້ານ້ອຍ ແລະ ພີ່ນ້ອງທຸກທ່ານທີ່ໄດ້ຍິນໄດ້ຟັງຮ່ວມກັນ. ຜູ້ລູກໂມທະນາຂອບພະຄຸນພະເຈົ້າໃນພະນາມພະເຢຊູຄຣິດເຈົ້າ. ອາແມນ ອາແມນ ອາແມນ. ພະເຈົ້າອວຍພອນພີ່ນ້ອງທຸກທ່ານ. ພະເຈົ້າອວຍພອນ ແລ້ວພົບກັນໃໝ່.